ບຸນກຸສົນສົງການປີໃໝ່ລາວ ສົ່ງທ້າຍປີເກົ່າ ພຸດສັກະລາດ 2560 ຕ້ອນຮັບປີໃໝ່ ພຸດສັກະລາດ 2561 ສຳລັບປີນີ້ແມ່ນໄດ້ເລີ່ມແຕ່ວັນທີ 14 15 16 ເມສາ 2018 ກົງກັບວັນເສົາ, ອາທິດ ແລະ ວັນຈັນ. ສຳລັບວັນເສົາທີ 14 ຕາມຊາວພຸດສາສະນິກະຊົນເອີ້ນວ່າວັນສັງຂານຫຼວງ, ວັນທີ 15 ເອີ້ນວ່າວັນສັງຂານເນົ່າ ແລະ ວັນທີ 16 ເອີ້ນວ່າວັນສັງຂານຂຶ້ນ. ຂຶ້ນເປັນມື້ໃໝ່ພຸດສັກະລາດ 2561. ບັນຍາກາດການຫຼິ້ນບຸນກຸສົນສົງການປີໃໝ່ລາວ ພາຍໃນເທດສະບານເມືອງປາກຊັນໃນມື້ທີສອງ ທ່າມກາງບັນຍາກາດອາກາດຮ້ອນອົບເອົ້າໃນໄລຍະຕອນເຊົ້າ, ແຕ່ພໍຕົກມາຕອນຄ້າຍແລງໄດ້ເກີດມີຝົນຕົກ ສ້າງຄວາມຊຸ່ມຊື່ນໃຫ້ແກ່ຜູ້ທີ່ຫຼິ້ນບຸນປີໃໝ່ ກໍຄືພຶກສາຊາດນານາຊະນິດ. ສຳລັບຢູ່ຕາມຖະໜົນຫົນທາງ, ວັດວາອາຮາມໃນແຫ່ງຕ່າງໆ ແມ່ນເຕັມໄປດ້ວຍມວນຊົນທີ່ພາກັນຫຼັ່ງໄຫຼໄປມາຢ່າງຫຼວງຫຼາຍຕາມສາຍທາງ, ບາງກຸ່ມກໍພາກັນອອກມາຫົດສົງນ້ຳ ເພື່ອໃຫ້ຜູ້ທີ່ສັນຈອນຕາມຫົນທາງໄດ້ຜ່ອນຄາຍຄວາມຮ້ອນ, ບາງກຸ່ມກໍໄດ້ພາຄອບຄົວເຂົ້າວັດວາອາຮາມ ເພື່ອຫົດສົງພະພຸດທະຮູບ ຂໍພອນຈາກສິ່ງສັກສິດຕ່າງໆ ເປັນການສະສາງລ້າງຊ່ວຍທາງດ້ານຮ່າງກາຍ ແລະ ຈິດໃຈ. ມີທັງການຜູກແຂນອວຍພອນເຊິ່ງກັນແລະກັນ, ຫົດນ້ຳມົນຈາກຄູບາອາຈານ ເພື່ອເຮັດໃຫ້ຊີວິດຈິດໃຈຂອງຕົນເອງດີຂຶ້ນ. ນອກນັ້ນ, ເຈົ້າໜ້າທີ່ຈະລາຈອນຮັກສາຄວາມປອດໄພ ປກສ ແຂວງ, ປກສ ເມືອງປາກຊັນ ຕາມແຕ່ລະສາຍທາງ, ສະຖານທີ່ສາມແຍກ, ສີ່ແຍກ ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງເຂັ້ມງວດ ເພື່ອອຳນວຍຄວາມສະດວກ, ຄວາມປອດໄພ ຊົນທີ່ສຸມໃຊ້ລົດໃຊ້ຖະໜົນ ຕາມເສັ້ນທາງການສັນຈອນ ເຮັດໃຫ້ມວນຊົນທີ່ອອກມາທ່ຽວໃນງານເຫັນວ່າມີຄວາມເປັນລະບຽບຮຽບຮ້ອຍດີ, ທຸກຄົນແມ່ນມີສະຕິຕໍ່ການຂັບຂີ່ຕາມທ້ອງຖະໜົນ. ວັນທີ 8 ເມສາ ປີ 2018 ນີ້ ຢູ່ທີ່ບ້ານນາງົວ ເມືອງເງິນ ແຂວງໄຊຍະບູລີ, ທ່ານຮອງສາດສະດາຈານ ດລ ສົມໂອກ ກິ່ງສັກດາ ຄະນະພັກສູນກາງແນວລາວສ້າງຊາດ, ຮອງປະທານສູນກາງແນວລາວສ້າງຊາດ ແລະ ທ່ານ ຄຳສຸກ ທໍ່ ຮອງເລຂາພັກແຂວງ, ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດແຂວງໄຊຍະບູລີ, ພ້ອມດ້ວຍທີມງານແນວລາວສ້າງຊາດສູນກາງ ແລະ ແຂວງ ໄດ້ລົງປະເມີນຜົນການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດບ້ານນາງົວ, ເຊິ່ງໃຫ້ກຽດຕ້ອນຮັບໂດຍທ່ານ ບຸນຈັນ ແສນສະຫວັດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ, ພ້ອມດ້ວຍຄະນະອົງການຈັດຕັ້ງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນບ້ານເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ທ່ານ ຄຳ ຂັດຄຳ ຕາງໜ້າປະທານແນວລາວສ້າງຊາດບ້ານນາງົວ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ບ້ານນາງົວປະກອບມີ 247 ຄອບຄົວ, ມີ 25 ໜ່ວຍຄຸ້ມຄອງພົນລະເມືອງ, ມີພົນລະເມືອງທັງໝົດ 1,065 ຄົນ, ຍິງ 560 ຄົນ, ມີສາມເຜົ່າຄື ເຜົ່າລາວ, ເຜົ່າລື ແລະ ເຜົ່າໄປ. ໄລຍະຜ່ານມາ, ຄະນະແນວລາວສ້າງຊາດບ້ານໄດ້ເຮັດໜ້າທີ່ເຕົ້າໂຮມຄວາມສາມັກຄີ, ມີການສຶກສາອົບຮົມການເມືອງແນວຄິດຢ່າງເປັນປົກກະຕິຕໍ່ເນື່ອງ, ເຮັດໃຫ້ພາຍໃນບ້ານມີຄວາມສາມັກຄີ, ມີຄວາມສະຫງົບສຸກ, ຂະບວນການພັດທະນາເສດຖະກິດສັງຄົມໄດ້ມີການຂະຫຍາຍຕົວ. ອັນພົ້ນເດັ່ນແມ່ນມີກອງທຶນບ້ານ, ແຕ່ລະປີກໍໄດ້ເພີ່ມຂຶ້ນ. ປັດຈຸບັນມີສະມາຊິກກອງທຶນບ້ານ 410 ຄົນ, ມີກອງທຶນທັງໝົດ 4 ຕື້ 249 ລ້ານ 682 ພັນ 300 ກີບ. ຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ໄດ້ຈັດຕັ້ງປະຕິບັດຢ່າງກວ້າງຂວາງ ແລະ ແຂງແຮງ. ມາຮອດປັດຈຸບັນນີ້ ມີຄອບຄົວທີ່ຮັບຮອງເປັນຄອບຄົວເຕົ້າໂຮມຄວາມສາມັກຄີດີ ມີ 234 ຄອບຄົວ, ກວມເອົາ 95.12 ເປີເຊັນ ແລະ ສາມາດປະກາດຮັບຮອງເປັນບ້ານຄວາມສາມັກຄີປອງດອງ ເປັນບ້ານທີສີ່ຂອງເມືອງ ໃນວັນທີ 14 ກໍລະກົດ ປີ 2015. ເພື່ອເປັນການສືບສານວັດທະນະທຳອັນດີງາມທີ່ປະຕິບັດມາໃນທຸກໆປີ, ພໍ່ແມ່ປະຊາຊົນຊາວຫຼວງພະບາງ ພ້ອມດ້ວຍນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າຮ່ວມພິທີຂະບວນແຫ່ຊ້າງຮຽງເກີຍ ບຸນປີໃໝ່ລາວ ພ.ສ. 2561 ຊຶ່ງຈັດຂຶ້ນໃນຕອນເຊົ້າວັນທີ 13 ເມສາ ປີ 2018 ທີ່ບ້ານປ່າຂາມ ເມືອງຫຼວງພະບາງ. ເຂົ້າຮ່ວມມີບັນດາການນຳແຂວງ, ຄະນະຈາກສູນກາງ, ທ້ອງຖິ່ນ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ, ແຂກທີ່ຖືກເຊີນ, ພ້ອມດ້ວຍນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນຄວາມໝາຍຄຳວ່າ ຊ້າງຮຽງເກີຍນັ້ນ, ສະໄໝກ່ອນປະຊາຊົນລາວບັນດາເຜົ່າໄດ້ຕໍ່ສູ້ກັບສັດຕູຜູ້ຮຸກຮານ ທີ່ຫວັງຍຶດຄອງເອົາແຜ່ນດິນບ້ານເກີດເມືອງນອນອັນແສນຮັກຂອງພວກເຮົາ. ເພິ່ນຈຶ່ງໄດ້ມີການຝຶກແອບຊ້າງເພື່ອເຂົ້າສະໜາມຮົບ, ເປັນພາຫະນະເພື່ອຕໍ່ສູ້ກັບສັດຕູ, ໄດ້ຝຶກແອບຊ້າງໃຫ້ລຶ້ງເຄີຍກັບສຽງຮ້ອງໂຮ ແລະ ຄົນຈຳນວນຫຼາຍ, ກໍຄືຝຶກແອບໃຫ້ຊ້າງຍ່າງໄປທາງໜ້າຕາມຄຳສັ່ງຂອງກວນຊ້າງ. ການຝຶກແອບນີ້ໃນ 1 ປີຈະມີສອງຄັ້ງຄື ບຸນກຸດສົງການປີໃໝ່ລາວ ແລະ ເດືອນ 12. ມາຮອດປັດຈຸບັນ, ຊ້າງໄດ້ຖືກນຳໃຊ້ເປັນກິດຈະກຳໜຶ່ງທີ່ມີຄວາມດຶງດູດ ແລະ ສ້າງຄວາມສົນໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເປັນການສ້າງລາຍຮັບໄດ້ຫຼາຍພໍສົມຄວນໃຫ້ແກ່ເຈົ້າຂອງຊ້າງ, ອັນໄດ້ເຮັດໃຫ້ຄຸນນະພາບຊີວິດການເປັນຢູ່ຂອງເຈົ້າຂອງຊ້າງ ແລະ ໂຕຊ້າງເອງ ມີຊີວິດການເປັນຢູ່ທີ່ນັບມື້ນັບດີຂຶ້ນ. ຊ້າງຮຽງເກີຍ ເຊິ່ງນຳໜ້າໂດຍຂະບວນຊ້າງເຜືອກ ຕິດຕາມມາດ້ວຍຂະບວນຊ້າງຕ່າງໆ ມື້ນີ້ ຍາມນີ້ ເປັນມື້ສັນວັນດີ ມື້ສີ ມື້ຊອບ ມື້ປະກອບວັນງາມ ຊາວໂລກບັນດາມີບັນດາທ່ານ ເຈົ້າຂຸນມຸນນາຍ ຊາວເມືອງຫຼວງພະບາງ ນະຄອນຫຼວງພະບາງ ໄດ້ບໍ່ລະຮີດໄດ້ໝອງບໍ່ລະຂອງເສຍເຊົາ ໄດ້ນຳພາເຈົ້າມາເຂົ້າສູ່ເກີຍ ເມື່ອມາຮອດເກີຍແລ້ວ ເຈົ້າຈື່ຈຳຂວັນການຊ້າງ ເຈົ້າເມືອງໜຸ່ມຜາລາຍ ນາຍເມືອງໜຸ່ມຜາແລ ໃຫ້ຈື່ສະໜັງຟັງສະດຸກ ຈື່ສະບູບັດໄວ້ ຈື່ສະໄສປາຍອນ ໄດ້ຍິນສຽງຟ້າຮ້ອງຢ່າຫົນ ຝົນຢ່າແດດ ຟ້າແດດກໍຢ່າເກງກົວ ສຽງຮ້ອງທາງໜ້າແມ່ນສຽງສະຫຍອງສະຫຼອງ ສະຫຼອງໄຊເມືອງມໍລະດົກໂລກ. ເອີຍ ມຶງຢ່າ ໃຫ້ເດີນໜ້າໄປຕິດ ຢ່າງອກຊ້າຍ ຢ່າງອກຂວາ ຢ່າຖອຍຫຼັງ ໃຫ້ເດີນໜ້າໄປຕິດ ກ່ອນສ້າງ ສ້າງໄດ້ໃຫ້ໄປປະຕິບັດຕາມນັ້ນ ໄຊຍະຕຸພະວັງ ໄຊຍະມັງຄະລັງ ໄປ ໄປ ໄປ. ກ່ອນຈະຮອດບຸນປີໃໝ່ລາວ, ຊາວເມືອງມໍລະດົກໂລກຫຼວງພະບາງ ໄດ້ພາກັນຮັກສາຮີດຄອງປະເພນີຂະບວນແຫ່ຊ້າງຮຽງເກີຍ ທີ່ບັນພະບຸລຸດລາວເຮົາມີຄວາມເຊື່ອສືບທອດກັນມາຫຼາຍເຊັ່ນຄົນ. ສຳລັບປີນີ້, ຂະບວນແຫ່ເລີ່ມຕົ້ນແຕ່ໜ້າຫ້ອງວ່າການແຂວງຫຼວງພະບາງ ມາວັດໃໝ່ສຸວັນນະພູມມາລາມ, ໄປຫາວັດຊຽງທອງ, ຈາກນັ້ນໄປຈົບພິທີຢູ່ວັດວິສຸນນະລາດ. ຕະຫຼອດການແຫ່ຊ້າງໄປຕາມທາງ, ຊາວຫຼວງພະບາງ ກໍຄືຊາວຕ່າງປະເທດ ໄດ້ພ້ອມກັນນຳເອົາໝາກກ້ວຍ, ອ້ອຍ ແລະ ນ້ຳ ໃຫ້ຊ້າງກິນ, ຖືເປັນການໂຄສະນາເຜີຍແຜ່ໃຫ້ບັນດານັກທ່ອງທ່ຽວເຫັນໄດ້ເຖິງຄຸນຄ່າຂອງສັດທີ່ຮູ້ຈັກກະຕັນຍູຕໍ່ເຈົ້າຂອງ ແລະ ຊ່ວຍແບກຫາບພາລະສິ່ງຂອງຕ່າງໆ.